ໂທ້ ລູກໝູນ້ອຍເພິ່ນ ພີ່ນ້ອງເອີຍ ສະອອນເນາະ. ມີແຕ່ໂຕມຸກໆ ກຳລັງເກີດໃໝ່ໆເດ້ນີ້ພີ່ນ້ອງ. ໂທ້ ເຮືອນຊານບ້ານຊ່ອງເພິ່ນ. ໂອ້ຍ ຊິໄປເກັບໝາກຂາມຢູ່ຕົ້ນນັ້ນອີກພີ່ນ້ອງເອີຍ. ເກັບໝາກຂາມ ຍັງຊິໄດ້ເກັບໝາກຂາມອີກ ມັນກິນສົມ. ມາຫຼິ້ນເຮືອນເພິ່ນ ຊ່ວງນີ້ກະ 4 ໂມງແລງພີ່ນ້ອງເອີຍ. ນັກຮຽນເພິ່ນເລີກແຕ່ໂຮງຮ່ຳໂຮງຮຽນແລ້ວ ສາວໜູນາພາກັນມາຫຼິ້ນ ພາກັນຊວນລົງວັດພີ່ນ້ອງເອີຍ ໄປສ້າງຖານພະນັ້ນແຫຼະ ໄປໂມທະນາ ເປັນເຈົ້າສັດທາສ້າງຖານ. ຕັດພາບມາທີ່ສວນຄົວແມ່ສາວເພິ່ນເນາະ ມາເກັບໝາກຂາມພີ່ນ້ອງເອີຍ ມາເກັບໝາກຂາມ. ທີແລກກະຕັ້ງຈິດຕັ້ງໃຈຊິໄປທຳບຸນແດ່ ມາແຕ່ບຸນ ມາແຕ່ວັດແລ້ວກະມາເລາະສວນຄົວເພິ່ນເນາະພີ່ນ້ອງເນາະ ເປັນຕາສະອອນ ກົກຍອດບຸ້ງຍອດຫວາຍເພິ່ນເນາະ. ປາໂທ້ ພີ່ນ້ອງເອີຍ ກົກຍອດບຸ້ງຍອດຫວາຍເພິ່ນເນາະ ມີແຕ່ກົກບັກໃຫຍ່ບັກໃຫຍ່ ເອົາໄປແກງ ໄປອ່ອມເນາະ ໃສ່ໄກ່ເນາະພີ່ນ້ອງເນາະ. ໂທ້ ພີ່ນ້ອງເອີຍ ພາບບັນຍາກາດ ມາຫຼິ້ນ ມາແວ່ເຮືອນແມ່ສາວພັນເພິ່ນເນາະ ຢູ່ທ້າຍບ້ານພຸ້ນແຫຼະພີ່ນ້ອງເອີຍ. ງົວເພິ່ນຜູກຢູ່ໃນນີ້ເນາະ ຫຼາຍຕົ້ນເດ້ພີ່ນ້ອງເອີຍ. ສວນຄົວຂອງເພິ່ນ ພືດຜັກຂອງເພິ່ນພີ່ນ້ອງເອີຍ. ປາໂທ້ ຍອດໝາກບວບນີ້. ຍອດໝາກບວບເພິ່ນພີ່ນ້ອງເອີຍ. ມຸມທຳມະຊາດຂອງເພິ່ນເນາະ ຄວາມວ່າອຸດົມສົມບູນພີ່ນ້ອງເອີຍ ເຮືອນຊານບ້ານຊ່ອງຂອງເພິ່ນ. ອີຫຍັງ? ໂອ້ ພີ່ນ້ອງເອີຍ ເຫັດເຟືອງເກີດຂຶ້ນໃນຄອກງົວເພິ່ນ. ສະອອນຄວາມອຸດົມສົມບູນຂອງເພິ່ນເນາະພີ່ນ້ອງເນາະ. ມາທ່ຽວເຮືອນນ້າສາວເພິ່ນມື້ນີ້ ມາຫຼິ້ນນຳເພິ່ນ. ໂຕເຫັດເຟືອງໄດ໋ນີ້ເນາະ ດອກບັກໃຫຍ່ພີ່ນ້ອງເອີຍ. ແກງແຫຼະ. ໂອ້ຍ ມີແຕ່ດອກບັກໃຫຍ່. ບໍ່ນະ ໝົກມັນເນາະພີ່ນ້ອງເນາະ. ຮະ? ໝົກເພິ່ນນີ້ຫອມໆ ແກງເອົາບໍ່? ເຈົ້າຈະມັກແກງບໍ່? ແກງ. ໝ່ອງອັນນັ້ນເຈົ້າຊິຢຽບແລ້ວຫັ້ນ. ຮະ? ໃບອັນນີ້ ພຸ້ນນະພີ່ນ້ອງເອີຍ ໂຊໃຫ້ FC ຂ້ອຍເບິ່ງແດ່ເບິ່ງ ດອກເຫັດເຈົ້າຫັ້ນ ສະມາໃຫຍ່ແທ້ໆ ພຸ້ນພີ່ນ້ອງເອີຍ ປາໂທ້ ນີ້ເຫັດທຳມະຊາດ. ຄອກງົວຂອງເພິ່ນເດ້ ເພິ່ນເອົາເຟືອງມາໃສ່ພີ່ນ້ອງເອີຍ ໃສ່ ໃສ່ປຸ໋ຍ ລ້ຽງໝູອີກເດ້ນີ້ພີ່ນ້ອງເອີຍ. ປາໂທ້ ພີ່ນ້ອງເອີຍ ເຮືອນຊານບ້ານຊ່ອງ ເຮືອນນ້າສາວ ໂອ້ ເພິ່ນເຮັດຫຼາຍຄອກຫຼາຍໝ່ອງຫຼາຍບ່ອນເນາະ ໝູເພິ່ນແຍກຫ້ອງເດ້ ແຍກຫ້ອງອີກ. ໝູແມ່ສາວເພິ່ນບໍ່ນີ້ ພຸ້ນນະ. ໂອ້ ພີ່ນ້ອງເອີຍ ໝູເພິ່ນເກີດໃໝ່ພີ່ນ້ອງ. ປາໂທ້ ອັນນີ້ຕົ້ນກະເພົາພີ່ນ້ອງເອີຍ. ຄວາມວ່າອຸດົມສົມບູນ. ໃຫ້ FC ເບິ່ງນຳແດ່ ກົກອ້ອຍຂອງເພິ່ນ. ປາໂທ້ ພີ່ນ້ອງເອີຍ ສະອອນລູກໝູນ້ອຍເພິ່ນ. ຄອກໝູແມ່ສາວບົວພັນເພິ່ນເນາະ. ສາວນິດເພິ່ນນັ່ງຖ້າຢູ່ພີ່ນ້ອງເອີຍ ໂຊເຟີລົດເດ້. ສາວນິດເພິ່ນນັ່ງຖ້າ. ປາໂທ້ ລູກໝູນ້ອຍເພິ່ນພີ່ນ້ອງເອີຍ ສະອອນເນາະ. ມີແຕ່ໂຕມຸກໆ ກຳລັງເກີດໃໝ່ໆເດ້ນີ້ພີ່ນ້ອງ. ປາໂທ້ ເຮືອນຊານບ້ານຊ່ອງເພິ່ນ. ໂອ້ຍ ຊິໄປເກັບໝາກຂາມຢູ່ຕົ້ນນັ້ນອີກພີ່ນ້ອງເອີຍ. ເກັບໝາກຂາມ ຍັງຊິໄດ້ເກັບໝາກຂາມອີກ ມັນກິນສົມ. ມາຫຼິ້ນເຮືອນເພິ່ນ ຊ່ວງນີ້ກະ 4 ໂມງແລງພີ່ນ້ອງເອີຍ. ນັກຮຽນເພິ່ນເລີກແຕ່ໂຮງຮ່ຳໂຮງຮຽນແລ້ວ ສາວໜູນາພາກັນມາຫຼິ້ນ ພາກັນຊວນລົງວັດພີ່ນ້ອງເອີຍ ໄປສ້າງຖານພະນັ້ນແຫຼະ ໄປໂມທະນາ ເປັນເຈົ້າສັດທາສ້າງຖານພະຢູ່ທີ່ວັດຈຸລາເນາະພີ່ນ້ອງເນາະ. ກໍເລີຍວ່າມາແວ່ຫຼິ້ນນຳເພິ່ນ ມາຫຼິ້ນເຮືອນນ້າສາວພັນເພິ່ນເນາະ. ເລີຍເອົາພາບບັນຍາກາດ ວິວຂ້າງເຮືອນຂ້າງຊານເພິ່ນເນາະ ສວນຜັກສວນຄົວຂອງເພິ່ນ ໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຊົມເນາະ. ໂທ້ ຜູ້ເກັບເຫັດນີ້ບໍ່ທັນໄດ້ແລ້ວບໍ່? ໂອ້ ຫຼາຍຂະໜາດເນາະ. ຍັງ. ຝາກໃຫ້ FC ຂ້ອຍກິນນຳແດ່ເດີ ເຫັດຫັ້ນ ຂອງມັກເດ້ເນາະພີ່ນ້ອງເນາະ ອາຫານບ້ານນາເຮົາ ເຫັດເຟືອງພີ່ນ້ອງເອີຍ. ຄວາມອຸດົມສົມບູນເນາະ ບໍ່ເກາະກັນໄວ້ກໍໄດ້ເດີ. ຄລິບນີ້ກໍກາບຂອບອົກຂອບໃຈເບິດສຸຜູ້ສຸຄົນເນາະ ທີ່ເຂົ້າມາເບິ່ງມາຕິດຕາມ. ໄປພີ່ນ້ອງເອີຍ ຊິໄດ້ຈົບຄລິບພຽງສ່ຳນີ້ກ່ອນເດີ ພີ່ໆນ້ອງໆ ພົບກັນໃໝ່ຄລິບຕໍ່ໄປເດີ.